ສະບາຍດີເນາະ ມາພົບກັບອີກແລ້ວເນາະ ພໍ່ຄົວໃຈກ້າເນາະ. ມື້ນີ້ເຮົາຊິແນະນຳເມນູຕັບກະທິ ກະທຽມຫອມເນາະ. ຂັ້ນຕອນແລກເນາະ ໝັກຕັບໄວ້ 30 ນາທີເນາະ ປະໄວ້. ຂັ້ນຕອນທີສອງເນາະ ກໍຄືຂົ້ວກະທຽມກ່ອນເນາະ ຂົ້ວຈົນກະທຽມສຸກກ່ອນເນາະ. ຕົວນີ້ເຮົາກໍໄດ້ໝັກມາແລ້ວເນາະ ໝັກກະທິໄວ້ໄດ້ປະມານເຄິ່ງຊົ່ວໂມງແລ້ວເນາະ ແລ້ວເຮົາກໍມາຜັດ. ຜັດໃຫ້ເຂົ້າກັບຕັບເນາະ. ຄືສ່ວນປະສົມຄືມີນ້ຳຕານນະ ແປ້ງນົວ ຂະໜໍ ຊີອິ້ວ ນ້ຳມັນຫອຍໜ້ອຍໜຶ່ງນະ ຊີອິ້ວຂາວ ຄົນເຂົ້າກັນເນາະ. ນີ້ກໍສຳເລັດລຽບຮ້ອຍເນາະ ຄືຜັດຕັບຫວານກະທິກະທຽມຫອມເນາະ. ເມນູປຸງແຕ່ງສະບາຍເນາະ ເລີຍເນາະ ສຳເລັດລຽບຮ້ອຍ ພ້ອມກິນເນາະ.